ສະບາຍດີເນາະເພື່ອນໆເນາະ ຈາກອາລີຟາມ. ມື້ນີ້ຂ້າພະເຈົ້າຈະມາສອນວິທີການຕິດຕັ້ງເນາະ ເຄື່ອງດຳນາຈາກອາລີຟາມເນາະ ວ່າມັນເຮັດແບບໃດເນາະ. ລອງເຂົ້າມາເບິ່ງກັນເລີຍເພື່ອນໆເນາະ ວ່າເຮັດແບບໃດນະ. ເວລາທີ່ເພື່ອນໆເນາະ ໄດ້ແກັດມັນມາເນາະ ເຮົາແກະອອກເບິດ ແລ້ວເອົາເຄື່ອງອອກມາເນາະ. ເວລາເຮົາຕິດຕັ້ງເຄື່ອງດຳນານີ້ ເພື່ອນໆຈະຕິດຕັ້ງໃສ່ພື້ນ ບາງເທື່ອເຮົາລືມເນາະ ບາງເທື່ອມັນມີຄົນຈັງໄລເນາະ ມັກປິ່ນເນາະ ມັນຈະເຮັດໃຫ້ພວກຟັນເຟືອງຂອງມັນໄປກະທົບກັບດິນແຂງເນາະ ອາດຈະເຮັດໃຫ້ເພໄດ້. ສະນັ້ນເພື່ອນໆໄດ້ແກັດມາປຶບເນີ້ຍເນາະ ເຮົາຫັກໂຕນີ້ລົງເນາະ ຫັກອັນນີ້ ໂຕນີ້ຂອງມັນລົງ ແລະເອົາຈັກດຳນານີ້ມາວາງໃສ່ຢູ່ນີ້ເນາະ ເພື່ອວ່າເຮົາຢາກລອງນັ້ນລອງນີ້ມັນຈະງ່າຍເພື່ອນໆ ເພາະວ່າແຂ້ວຂອງມັນ ມັນຈະສັບລົງດິນເດ້. ສະນັ້ນນະ ມັນຈະບໍ່ພຽງເນາະ ຖ້າເຮົາມາໃສ່ຈຸດນີ້ ມັນສາມາດເນາະ ມັນເປັນຊ່ອງວ່າງເດ້ເນາະ. ເນີ້ຍ ເຮັດແບບນີ້ເພື່ອນໆ ເອົາມາຕັ້ງແບບນີ້ເລີຍ ເນີ້ຍເນາະ. ບັດນີ້ຂອງແຖມມັນມີຫຍັງແດ່ເນາະເພື່ອນໆເນາະ ຂອງແຖມ ຂອງທີ່ເຂົາອັນນັ້ນໃຫ້ເຮົາປະກອບເນາະ ມັນກໍຈະມີຢູ່ສາມສີ່ຊິ້ນນີ້ແຫຼະເນາະ ໂຕປິ່ນ ໂຕດີດຂອງມັນ ແລ້ວກໍໂຕໃສ່ກ້າ ອັນນີ້ແມ່ນຖາດໃສ່ກ້າຂອງມັນເນາະ. ທຳອິດເຮົາມາໃສ່ຫຍັງກ່ອນເນາະ ທຳອິດນີ້ເຮົາມາໃສ່ໂຕນີ້ກ່ອນເພື່ອນໆເນາະ. ອັນນີ້ແມ່ນໂຕປັ່ນຂອງມັນເນາະ ເນີ້ຍ ເຮົາກໍສຸກໃສ່ແບບນີ້ເລີຍເນາະ. ເບິ່ງດີໆເນາະ ເບິ່ງແຂ້ວຂອງມັນເນາະ ບາງໂຕຢູ່ເບື້ອງຊ້າຍ ບາງໂຕຢູ່ເບື້ອງຂວາເນາະ. ຖ້າແຂ້ວມັນຊື່ເບື້ອງນີ້ ກໍສະແດງວ່າມັນຢູ່ເບື້ອງນີ້ເນາະ. ເນີ້ຍ ກໍເອົາມາໃສ່ເນາະ. ເວລາໃສ່ແລ້ວເພື່ອນໆເນາະ ຂັນເນາະ ຢ່າລືມຂັນ ຫັນໂຕນີ້ເນາະ. ກະແຈນີ້ທີ່ເຮົາໃສ່ແມ່ນກະແຈ 16 ເດີເພື່ອນໆເນາະ ໃສ່ກະແຈ 16 ເນີ້ຍ ຂັນໂຕນີ້ເຂົ້າໃຫ້ມັນແໜ້ນໆເນາະ. ແລະອັນທີສອງຕໍ່ມາເນາະ ແມ່ນໂຕສຳລັບຮອງຖາດກ້າເນາະ ເນີ້ຍ ແມ່ນໂຕນີ້ນີ້ລະເນາະ. ມັນຈະມີແຂ້ວເນາະ ແຂ້ວ ມັນຈະມີຂາຢູ່ແຫຼະ ສຳບາຍເນາະເພື່ອນໆ. ເຮົາເອົາມາໃສ່ແບບນີ້ເນາະ ເນີ້ຍ ຫຍັບເຂົ້າມາໃກ້ໆໜ້ອຍໜຶ່ງເນາະ. ໃສ່ແບບໃດນີ້ ເອົາມາປະກອບໃສ່ແບບນີ້ ເນີ້ຍເນາະ ນີ້ເດ້ ມັນຈະມີແຂ້ວຂອງມັນຢູ່ແຫຼະເພື່ອນໆເນາະ. ເອົາມາແລ້ວມາຊຸກໃສ່ນີ້ເລີຍເນາະ ເນີ້ຍ ກໍຖືວ່າໄດ້ລະ. ບັດນີ້ເນາະ ຫຼັງຈາກໄດ້ແລ້ວ ເຮົາກໍຫັນໂຕນີ້ເນາະ ມັນມີກະແຈ 16 ເດີ ຢ່າລືມເນາະ ເອົາກະແຈ 16 ມາໃສ່ເນາະ. ກະແຈ 16 ຫັນໃຫ້ມັນແໜ້ນໆເນາະ ຫັນໃຫ້ມັນແໜ້ນໆເນາະ. ໂຕນີ້ຄືກັນເນາະ ເພື່ອນໆ ຫັນແໜ້ນໆແດ່. ເນາະ ໄດ້ມາແລ້ວປະມານນີ້. ບັດນີ້ໂຕຕໍ່ມາກໍຄືໂຕດີດຂອງມັນເນາະ ນີ້ເຮົາກໍປະກອບໃສ່ນີ້ເລີຍເພື່ອນໆເນາະ. ອັນນີ້ໂຕດີດຂອງມັນ ມັນຈະມີສາຍສະປຣິງຂອງມັນເນາະ ມາແລ້ວເຮົາກໍມາປະກອບໃສ່ນີ້ ເອົາມາຊຸບໃສ່ນີ້ເລີຍນີ້ ຊຸບໃສ່ນີ້ປະກອບ ໃຫ້ໂຕນີ້ລູກຫວ່ານຂອງມັນນີ້ເນາະ ລູກຫວ່ານຂອງມັນນີ້ມາເກາະຢູ່ທາງເທິງນີ້ ມາເກາະຢູ່ນີ້ເນາະ ສັງເກດເບິ່ງ ມາຊຸບໃສ່ນີ້ເນາະເພື່ອນໆ. ບໍ່ເຫັນຮູ ເນີ້ຍ ຢູ່ໝ່ອງນີ້ເລີຍລະເນາະ. ຫຼັງຈາກມັນເກາະແລ້ວປຶບເນາະ ເຮົາກໍເນີ້ຍ ເອົາມາຊຸບໃສ່ນີ້ເນາະ ມັນຈະມີໂຕລັອກຂອງມັນຢູ່ລະ. ໄດ້ຢູ່ບໍ່? ເອີ ໄດ້ແລ້ວ ນີ້ ໄດ້ແລ້ວເນາະ. ຈາກນັ້ນເຮົາກໍດຶງໂຕນີ້ຂຶ້ນມາເນາະ ດຶງສາຍສະປຣິງມັນນີ້ຂຶ້ນມາ ດຶງຂຶ້ນມາແບບນີ້. ຫັນອັນນີ້ເດີເພື່ອນໆ ຫັນອັນນີ້ອອກເນາະ. ເນາະ ມາເກາະໃສ່ແບບນີ້ເນາະ ເກາະສະປຣິງມັນເນາະ ແລ້ວກໍຫັນໄວ້ຄືນເນາະ. ມັນຈະມີຮູຂອງມັນຢູ່ແຫຼະເພື່ອນໆ. ນີ້ເນາະ ບັດນີ້ໃນໂຕສຸດທ້າຍທີ່ເຮົາຈະປະກອບກໍແມ່ນໂຕນີ້ເນາະ. ໂຕນີ້ແມ່ນໂຕເຂົາເອີ້ນວ່າຖາດໃສ່ກ້າຂອງມັນເນາະ. ໂຕສຸດທ້າຍທີ່ເຮົາຈະປະກອບແມ່ນຖາດໃສ່ກ້າເນາະ. ເຮົາສັງເກດເບິ່ງດີໆເພື່ອນໆເນາະ ໂຕຄົດໂຕງໍຂອງມັນນີ້ນະເນາະ ມັນຢູ່ຂ້າງລຸ່ມເນາະ. ນີ້ມັນຈະພໍດີ ພໍດີຮູກັບຮູຂອງມັນເລີຍເນາະ. ເຮົາປະກອບແບບໃດ ແຕ່ລະໂຕນີ້ໃຫ້ມີວົງແຫວນຕະຫຼອດເລີຍເນາະ. ມັນຈະມີວົງແຫວນຄູ່ຄວບຄູ່ກັບມັນ. ມີວົງແຫວນ ເພື່ອນໆເນາະ. ໂຕນີ້ໃນສ່ວນຂອງການປະກອບຖາດໃສ່ກ້າຂອງມັນນີ້ເນາະເພື່ອນໆເນາະ ຮູຂອງມັນນີ້ຈະພໍດີກັນເລີຍເນາະ. ເວລາເຮົາເອົາມາວາງນີ້ ພະຍາຍາມສັງເກດເບິ່ງເນາະ ຮູຂອງມັນນີ້ ມັນຈະພໍດີກັບບ່ອນທີ່ເຂົາໃຫ້ຈັບໄປເລີຍເນາະ. ໃຫ້ມັນຈະຊື່ຮູມັນ ມັນຈະຖືກຮູມັນເລີຍ. ໂຕນີ້ກໍເຊັ່ນດຽວກັນເນາະເພື່ອນໆເນາະ ເຊັ່ນດຽວກັນເລີຍ. ຖ້າຫາກເຮົາປະກອບບໍ່ຖືກນີ້ ມັນຈະບໍ່ຊື່ຮູເລີຍເດີເພື່ອນໆເນາະ ມັນຈະ ລຽບຮ້ອຍໝົດເນາະ. ອັນນີ້ແມ່ນຂັ້ນຕອນການປະກອບກໍງ່າຍໆໜຶ່ງດອກ ມີສອງສາມໂຕທີ່ເຮົາປະກອບເນາະ. ໃຫ້ເພື່ອນໆຂັນໃຫ້ມັນແໜ້ນໆເນາະ ເວລາທີ່ເຮົາໃສ່ແລ້ວ. ໂຕນີ້ກໍເຊັ່ນດຽວກັນເນາະ ຂັນໃຫ້ມັນແໜ້ນໆເນາະ. ອັນນີ້ແມ່ນພື້ນຖານເນາະ ໃນການປະກອບກໍງ່າຍໆເນາະເພື່ອນໆເນາະ. ເບິ່ງ ສັງເກດເບິ່ງດີໆເນາະ. ອັນນີ້ແມ່ນເຮົາປິ່ນເນາະ ວິທີເຮັດວຽກຂອງມັນເນຍ ມັນຈະປິ່ນແບບນີ້ເນາະ. ອັນນີ້ແມ່ນໂຕເກາະຂອງມັນເນາະ ເນຍເນາະ ໂຕເກາະກ້າຂອງມັນ. ອັນນີ້ແມ່ນຂອງແຖມສຳລັບໂຕເກາະກ້າເດີເພື່ອນໆ ມີສີ່ອັນເນາະ. ແຂ້ວໜຶ່ງມັນຈະມີຢູ່ສອງອັນເນາະ ຟາກໜຶ່ງ ຟາກນີ້ເບື້ອງໜຶ່ງ ຟາກນີ້ເບື້ອງໜຶ່ງເນາະ. ເວລາມັນຫຼຸຍມັນຫ້ຽນນີ້ ເພື່ອນໆສາມາດເອົາມາຊຸບໃສ່ໄດ້ ໂຕນີ້ນີ້ນະເນາະ. ມັນເປັນແບບຟອງຢາງເນາະ ຟອງສະໂນເນາະ ສາມາດເອົາມາຊຸບໃສ່ໄດ້ ເພື່ອວ່າກັນກ້າບໍ່ໃຫ້ຖືກບອບຊ້ຳ ເວລາມັນເກາະລົງໄປປັກດິນເນາະ. ອັນນີ້ແມ່ນໂຕຂອງແຖມມັນ. ສະບາຍດີເນາະ ອັນນີ້ແມ່ນເຄື່ອງຈັກດຳນາຈາກອາລີຟາມເນາະ ທາງອາຈານກັບທາງນ້ອງຊາຍເພິ່ນມາຊ່ວຍເນາະ ຊ່ວຍປະກອບ ຊ່ວຍປະກອບໃຫ້ເນາະ ໃຫ້ເບິ່ງເນາະ ກົນໄກການເຮັດວຽກ.